ບ່ອນຈອດລົດສະເພາະພະນັກງານດ່ານ. ເປັນຄັ້ງແລກທີ່ໄດ້ມາພີ່ນ້ອງ, ມື້ນີ້ພາພີ່ນ້ອງມາເບິ່ງຂົວມິດຕະພາບລາວໄທ ເພິ່ນວ່າ ຢູ່ສະຫວັນນະເຂດພີ່ນ້ອງ. ສຳລັບຈຸດນີ້ ເອົາບັນຍາກາດຂອງດ່ານຢູ່ຝັ່ງລາວເນາະ. ຢູ່ນີ້ເພິ່ນຈະເອີ້ນວ່າຂົວມິດຕະພາບແຫ່ງທີສອງ ລາວໄທ ສະຫວັນນະເຂດພີ່ນ້ອງ. ຖ້າຫາກຢູ່ຟາກຝັ່ງເບື້ອງຝັ່ງໄທກະ ເພິ່ນຈະວ່າສະພານມິດຕະພາບແຫ່ງທີສອງ ມຸກດາຫານເນາະ. ສຳລັບຢູ່ສະຫວັນນະເຂດນີ້ກະຢູ່ເຊິ່ງກັນກັບມຸກດາຫານພີ່ນ້ອງ. ກະເອົາຄລິບສັ້ນໆມາໃຫ້ຕິດຕາມຮັບຊົມບັນຍາກາດຢູ່ທາງດ່ານເພິ່ນເປັນລັກສະນະໃດ. ເຖິງເຮົາເອງກະເປັນຄັ້ງແລກທີ່ໄດ້ເຂົ້າມາຢ້ຽມຊົມທາງດ່ານເພິ່ນເນາະ, ດ່ານຂົວ. ເພິ່ນຈະເຮັດເປັນນ້ຳພຸ ຄ້າຍໆວ່າຈະເປັນດອກຈຳປາພີ່ນ້ອງ ຢູ່ທາງລານ ເປັນວົງວຽນຂະໜາດໃຫຍ່ຢູ່ທາງດ້ານໜ້າຂອງດ່ານເພິ່ນເນາະ. ສ່ວນທາງດ້ານນັ້ນທີ່ເຮົາເຫັນທີ່ວ່າກ່ຽວກັບເອກະສານລົດຢູ່ທາງຟາກຝັ່ງເບື້ອງນັ້ນເນາະ ກ່ຽວກັບລົດ. ແຕ່ບໍ່ແນ່ໃຈວ່າເພິ່ນຈະໃຫ້ເຂົ້າໄປ, ຄິດວ່າເພິ່ນຈະກຳນົດບໍ່ໃຫ້ຖ່າຍຄລິບໃນພາຍໃນຫັ້ນເນາະ, ເຮົາກໍເລີຍໄດ້ຈັບພາບສະເພາະທາງດ້ານໜ້າຢູ່ປະມານນີ້. ສ່ວນລານຈອດລົດຂອງຄົນທົ່ວໄປເນາະ ຄືຜູ້ໂດຍສານທີ່ມາ ກໍຖືວ່າກວ້າງຂວາງເດ້ພີ່ນ້ອງ, ຮົ່ມລື່ນ ເຕັມໄປດ້ວຍຕົ້ນໄມ້ ຕົ້ນໄມ້ຫຼາຍ ຕົ້ນມ່ວງ ຈະເປັນວົງວຽນຂະໜາດໃຫຍ່. ວົງວຽນຕົວນີ້ເພິ່ນກໍອາໄສວ່າໃຫ້ລົດ ຖືວ່າຜູ້ມາສົ່ງຜູ້ໂດຍສານໄດ້ວຽນຕາມວົງວຽນນີ້ເນາະ. ດຽວເຮົາຈະຍ່າງເລາະໆເບິ່ງຢູ່ທາງດ້ານໜ້າໜ້ອຍໜຶ່ງກ່ອນເນາະ ເພາະວ່າເຂົ້າໄປພາຍໃນບໍ່ໄດ້. ແລ້ວເຮົາຈະເອົາໄປຖາມຂໍ້ມູນກ່ຽວກັບຄ່າລົງທະບຽນຂອງຄົນລາວທີ່ວ່າຂ້າມໄປໄທເນາະ, ເພິ່ນຈະມີແບບຮັບຈ້າງແບບລົງທະບຽນບໍ່ ຄືແນວໃດເນາະ, ແລ້ວຈັ່ງຈະມາເລົ່າສູ່ຟັງພີ່ນ້ອງ. ດຽວເຮົາເຂົ້າໄປກ່ອນແປັບໜຶ່ງ. ຖືວ່າສະດວກລວດເລັວເດ້ພີ່ນ້ອງ ສຳລັບດ່ານຢູ່ສະຫວັນນະເຂດນີ້ເນາະ, ບໍ່ມີຄົນ ບໍ່ມີຫຍັງດອກ. ເຮົາຫຼຽວເບິ່ງຫັ້ນ ຫາຄົນຊິຕໍ່ຄິວທີ່ວ່າຜ່ານເອກະສານຫັ້ນບໍ່ມີເລີຍ. ແບບວ່າບໍ່ແໜ້ນຄືຢູ່ວຽງເນາະ, ບໍ່ຄືດ່ານໜອງຄາຍ. ດ່ານໜອງຄາຍນີ້ ໂອ້ຍ ບໍ່ວ່າຈະໄປເວລາໃດກໍໄດ້ຕໍ່ແຖວໄດ໋ພີ່ນ້ອງ. ແຕ່ວ່າມາເຫັນດ່ານຢູ່ທາງສະຫວັນເພິ່ນນີ້ ຖືວ່າຕູ້ໃດກະເຈົ້າໜ້າທີ່ໄດ້ນັ່ງຖ້າຜູ້ຄົນເນາະ, ນັ່ງຖ້າຄົນທີ່ວ່າແຂກນັກທ່ອງທ່ຽວຕ່າງໆຫັ້ນນະ. ສ່ວນການຜ່ານດ່ານຂອງຄົນລາວ ເພິ່ນວ່າຕ້ອງໄດ້ໄປລົງທະບຽນຢູ່ໄທ ເພິ່ນວ່າເດ້. ຕາມການສອບຖາມເຮົາ ເມື່ອກີ້ເຮົາຖາມວ່າ ອັນ ມີບໍ່ເຈົ້າໜ້າທີ່ທີ່ວ່າຄອຍຖ້າລົງທະບຽນໃຫ້ ສຳລັບຜູ້ທີ່ວ່າບໍ່ຮູ້ຈັກລົງທະບຽນກ່ອນທີ່ຈະເຂົ້າໄປໄທເນາະ, ເພິ່ນວ່າເພິ່ນໃຫ້ໄປລົງຢູ່ໄທເລີຍ ກະບໍ່ໄດ້ເສຍເວລາດົນແຕ່ຢ່າງໃດ ເພິ່ນວ່າເດ້. ເພາະວ່າຊ່ວງແລກໆນີ້ ເພິ່ນກໍຈະມີທາງເຈົ້າໜ້າທີ່ຄອຍຖ້າແນະນຳ ແລ້ວກະລົງທະບຽນໃຫ້ຢູ່ທາງຝັ່ງໄທ ເພິ່ນວ່າເດ້. ກໍເລີຍໄດ້ຂໍ້ມູນມາແຕ່ສ່ຳນີ້ພີ່ນ້ອງ ສຳລັບການລົງທະບຽນຄົນຕ່າງປະເທດທີ່ວ່າເຂົ້າໄປໃນໄທ. ດຽວນີ້ເພິ່ນໃຫ້ລົງທະບຽນກ່ອນເນາະ, ລົງທະບຽນອອນລາຍກ່ອນ ຈັ່ງເຂົ້າໄປໃນໄທໄດ້ຫັ້ນນະ. ກໍຈະມີແຕ່ປະມານສ່ຳນີ້ພີ່ນ້ອງ ກ່ຽວກັບຂໍ້ມູນຢູ່ທາງດ່ານສະຫວັນນະເຂດເພິ່ນ. ຖືວ່າກະສະອາດງາມຕາພີ່ນ້ອງ, ທາງເມືອງສະຫວັນເພິ່ນອະນາໄມ ເພິ່ນອະນາໄມໄດ້ສະອາດງາມ, ປະດັບປະດາຕົ້ນໄມ້ລິມທາງ ເປັນທິວເປັນແຖວ ຕາມທີ່ຕອນເຮົາແລ່ນມາເບື້ອງທຳອິດ. ໂອ້ ອັນນີ້ເດ້ ສຳລັບອັນນີ້ແມ່ນລົດລະຫວ່າງຂົວດ່ານມິດຕະພາບນີ້ເນາະ, ມຸກດາຫານ ສະຫວັນນະເຂດ ຈະເປັນລົດລະຫວ່າງປະເທດ ສະຫວັນມຸກດາ ຈະເປັນລົດສະເພາະຂ້າມແມ່ນ້ຳໂຂງເນາະ, ຂ້າມສະພານ. ສະແດງວ່າ ເພິ່ນຮັບຄົນມາແຕ່ຢູ່ໃນຕົວເມືອງສະຫວັນເນາະ ແລ້ວກະມາຜ່ານດ່ານຈຸດນີ້ ແລ້ວກະໃຫ້ທາງຜູ້ໂດຍສານ ນັກທ່ອງທ່ຽວລົງ ເພື່ອໄປຜ່ານເອກະສານ. ຫຼັງຈາກຜ່ານເອກະສານຢູ່ທາງ ຕມ ເພິ່ນແລ້ວ ລົດກໍຈະແລ່ນອ້ອມໄປອີກຝັ່ງໜຶ່ງ ເພື່ອຈະໄປຂຶ້ນອີກຟາກຝັ່ງໜຶ່ງເລີຍ ຫຼືຈັ່ງໃດ. ດຽວເຮົາລໍເບິ່ງແປັບໜຶ່ງວ່າເພິ່ນຈະໄປ ຄິດວ່າລົດເພິ່ນອາດຈະແລ່ນໄປລໍຜູ້ໂດຍສານອີກຝັ່ງນັ້ນເນາະ ເພື່ອຈະທຳການເດີນທາງຂ້າມໄປຝັ່ງໄທ ຝັ່ງມຸກດາຫານນັ້ນເອງ. ກໍເອົາບັນຍາກາດຢູ່ທາງໜ້າດ່ານຢູ່ສະຫວັນ ພີ່ນ້ອງ ເອົາໃນເດືອນ 6 ປີ 2025 ພີ່ນ້ອງ. ສຳລັບຄລິບວິດີໂອນີ້ເນາະ ເອົາບັນຍາກາດຂອງ ສ່ວນດ່ານນີ້ກໍຄືດ່ານຂາອອກເນາະ ຂາອອກຈາກລາວ ລົດທີ່ວ່າເພິ່ນຈະເອົາອອກຈາກລາວເພື່ອໄປທາງຝັ່ງໄທເນາະ ຈະຢູ່ທາງດ້ານຂວາມື ສ່ວນທາງດ້ານຊ້າຍລະແມ່ນລົດເຂົ້າມາ ກໍຈະຢູ່ປະມານນີ້ພີ່ນ້ອງ ທາງດ້ານໜ້າຂອງດ່ານສະຫວັນນະເຂດ. ເມື່ອກີ້ນີ້ເຮົາຈັບກິໂລແມັດມາ ຈາກນະຄອນຫຼວງວຽງຈັນເຮົາມາຈົນເຖິງຈຸດນີ້ລະແມ່ນ 466 ຫຼັກເນາະ ສຳລັບຈາກວຽງເຮົາເຂົ້າມາ. 466 ນີ້ແມ່ນເປັນເລກຂອງເຂັມໄມລົດພີ່ນ້ອງ. ຄັນເຈົ້າແລ້ວກໍບໍ່ແມ່ນອອກຈາກວຽງດອກ ອອກຈາກບ້ານທ່າງ່ອນ ອອກຈາກບ້ານທ່າງ່ອນ ເມືອງໄຊທານີ ມາເຖິງຈຸດນີ້ເນາະ. ຫຼັງຈາກນັ້ນເຮົາລອງຖອຍຫຼັງຍ່າງອອກມາເບິ່ງພາບໄກໆ ກໍຈະຢູ່ປະມານນີ້ ສຳລັບທາງດ້ານໜ້າ ແລະກໍລະບ່ອນຈອດລົດເພິ່ນພີ່ນ້ອງ. ທາງລົດແລ່ນເຂົ້າມາເພິ່ນກໍຈະຢູ່ທາງດ້ານນີ້ເນາະ ທາງເຂົ້າທາງອອກຂອງລົດ. ລົດລາກໍບໍ່ໄດ້ຫຼາຍພໍເທົ່າໃດເນາະ ເດີ່ນກໍຍັງວ່າງ. ຄິດວ່າໜ້າຈະເປັນລັກສະນະນີ້ຕະຫຼອດເວລາ. ບ່ອນຈອດລົດສະເພາະພະນັກງານດ່ານ ຢູ່ທາງດ້ານນີ້ເນາະ. ສ່ວນທາງດ້ານນີ້ເພິ່ນກໍຈະມີປ້າຍບອກ ລ້ຽວຊ້າຍໄປກໍບ່ອນຈອດລົດຄົນທົ່ວໄປ ກໍຈະຢູ່ໃນເດີ່ນທາງດ້ານນີ້ເນາະ. ໂອ້ ກົກມ່ວງໂຕນີ້ຄືວ່າຊຸ່ມຄຸມເຢັນດີແທ້ ເປັນຕາປູສາດນອນເວັນດີແຫຼະພີ່ນ້ອງ. ທັງຕົ້ນມ່ວງທັງຕົ້ນອັນໃດແນ່ນອນນີ້ ຄືມີໝາກຄະລອນແຄແລນ ບໍ່ແນ່ໃຈວ່າເພິ່ນເອີ້ນໝາກອີ່ຫຍັງເນາະນີ້. ໂອ້ ກົກມ່ວງເພິ່ນກຳລັງອອກດອກພີ່ນ້ອງ ນ້ອຍໆ. ງາມໆ ພີ່ນ້ອງ. ງາມດີຢູ່ບ່ອນວ່າບໍ່ແອອັດນະ. ບໍ່ແອອັດ ຄົນບໍ່ຫຼາຍຄືຢູ່ດ່ານໜອງຄາຍພີ່ນ້ອງ. ສຳລັບຢູ່ສະຫວັນນະເຂດນີ້ກະເປັນແຫ່ງທີສອງ ຖືວ່າສະດວກສຳລັບຜູ້ໂດຍສານທີ່ວ່າຂ້າມໄປຂ້າມມາ. ເດ ທາງດ້ານໜ້າກໍເປັນໂຕຍື່ນອອກມາເຮັດເປັນຮົ່ມສຳລັບຜູ້ໂດຍສານມາ ລົດທີ່ວ່າມາຮັບມາສົ່ງເນາະ ຢູ່ຈຸດນີ້ເນາະ. ສຳລັບຈຸດນີ້ເປັນຈຸດທີ່ວ່າຮັບສົ່ງຜູ້ໂດຍສານ ຫຼືວ່ານັກທ່ອງທ່ຽວທີ່ເພິ່ນເວລາໄປເວລາມາ ເພິ່ນກໍຈະມາຈອດຢູ່ທາງດ້ານໜ້ານີ້ເນາະ ຈະມີຫຼັງຄາໃຫຍ່ຄຸມ. ສຳລັບລົດຄັນນີ້ກໍເປັນອີກຄັນໜຶ່ງເຂົ້າມາອີກແລ້ວເດ້ ສຳລັບສະຫວັນກັບມຸກດາຫານ. ແຕ່ໂຕນີ້ຈະເປັນລົດລາວພີ່ນ້ອງ ຄັນເມື່ອກີ້ນີ້ຈະເປັນລົດໄທ. ແຕ່ວ່າໂຕນີ້ເປັນລົດລາວ ລົດລາວຄັນນີ້ລະແມ່ນເພິ່ງມາຈາກມຸກດາຫານພີ່ນ້ອງ. ເພິ່ງມາຈາກມຸກດາຫານ ເພິ່ນກໍໃຫ້ຜູ້ໂດຍສານໄປຜ່ານດ່ານຢູ່ຟາກນັ້ນ ແລ້ວເພິ່ນກໍຈະມາລໍ ມາຈອດຖ້າຢູ່ຟາກເບື້ອງນີ້ເນາະ ເພື່ອຈະໃຫ້ຜູ້ໂດຍສານມາຂຶ້ນ ເພື່ອເຂົ້າໄປໃນຕົວເມືອງຂອງສະຫວັນນະເຂດອີກເທື່ອໜຶ່ງ. ກໍຈະຢູ່ປະມານນີ້ພີ່ນ້ອງ ບໍ່ໄດ້ແອອັດ ຜູ້ໂດຍສານກໍບາງໆ ກໍຈະຢູ່ປະມານນີ້ພີ່ນ້ອງ. ຄລິບນີ້ສັ້ນໆ ເອົາບັນຍາກາດທາງໜ້າດ່ານຂອງເມືອງສະຫວັນນະເຂດມາໃຫ້ເບິ່ງ ຖືວ່າກະສວຍງາມພີ່ນ້ອງ ສະອາດ ແລະກະຊົມເຢັນ ເຕັມໄປດ້ວຍຕົ້ນໄມ້ພາຍໃນໜ້າດ່ານ. ກະຄລິບນີ້ກະມີແຕ່ສ່ຳນີ້ເນາະ ຂໍຂອບໃຈທຸກທ່ານທີ່ໃຫ້ການຮັບຊົມ ແລະເອົາໄວ້ເຈີກັນໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.